ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ສາທຸການສະວັນທາມິ ພັນເຕ ເຈຕິຍັງ ສັບພັງ ສັບປະທາທາເນ ສຸປະຕິລິຕັງ ໂພທິງ ພຸດທະຮູປັງ ສະກາລັງ ສັດທາວະຈະສາມະນັດສາ ເຈວະວັນທາມິ ເຕ ຕະຖາຄະເນ ເອ ອາສາເນ ຖາເນ ກະມະເນ ສະພິ ສະພະທາ ອຸກັງສະວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ກະຕັງ ປຸນຍັງ ສາມິນາ ອະນຸໂມທິຕັບພັງ ສາມິນາ ກະຕັງ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ເອົາ ມື້ນີ້ກໍເປັນມື້ໃສ່ບາດເຂົ້າພັນສາ ຢູ່ທີ່ວັດບ້ານນາທານ ເມືອງມະຫາໄຊ ແຂວງຄຳມ່ວນ. ກໍຖືວ່າມາໃສ່ບາດມື້ນີ້ກໍມີຢູທູບເບີເນາະ ນ້ອງນ້ຳ ບ້ານນາແຊນແນວ. ໂອ້ ເພິ່ນກໍເອົາ ຕ່າງຄົນຕ່າງເກັບພາບກັນນີ້ລະ. ຖືວ່າຫຼວງຫຼາຍ ທີ່ວ່າອອກຕົນຍາດໂຍມມາໃສ່ບາດມື້ນີ້ກະ ໂອ້ ຜູ້ພີ່ນ້ອງເອີຍ. ອັນນີ້ກໍເປັນຫໍແຈກເນາະ ວັດບ້ານນາທານ. ຢູ່ເທິງພຸ້ນກໍຍັງຫຼາຍເນາະ ຢູ່ເທິງພຸ້ນກໍຍັງຫຼາຍ. ເຮີ້ຍ ຢູ່ທາງລຸ່ມກໍຍັງຫຼາຍ. ສັກກະຍານັງ ນັນທິວັດທະໂນ ອິຍັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຈິຕາປະລັງເກ ທິເສ ປະທະວິໂປກາເລ ອະພິເສເກ ສັບພະພຸດທານັງ ອັກຂັນຕັນໂຕ ປະໂມທະຕິ ສຸຣະຄະຕັງ ສຸມັງຄະລັງ ສຸພາປະຕັງ ສຸຫຸຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸເມທັງ ພົມມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວາ ອອກຕົນຍາດໂຍມທາງພີ້ກໍຫຼາຍ. ອອກຕົນຍາດໂຍມ ບໍ່ວ່າຊິ ຊິເປັນມາແຕ່ບ້ານນາຄ້າຍ ບ້ານນາງລານ ບ້ານໜອງກອກ ຢູ່ທາງເທິງພຸ້ນກໍຍັງຫຼາຍພີ່ນ້ອງເອີຍ. ເດ້ ຢູ່ເທິງພີ້ ຢູ່ພີ້ກໍຫຼາຍ. ອອກຕົນຍາດໂຍມ. ໂອ້ ຍັງເປັນແຖວມາລຽນກັນເຂົ້າມາ. ເຮົາຊິຂຶ້ນໄປເກັບພາບບັນຍາກາດໃຫ້ ສັດທາ ໂສດທິງ ພະວັນຕຸ ເຕ ພະວັນຕຸ ສັບ ວ່າເຂົາເຈົ້າລົງໄປລຸ່ມນີ້ກໍຫຼາຍແລ້ວນີ້. ສັດທາ ໂສດທິງ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສັດທາ ໂສດທິງ ພະວັນຕຸ ເຕ. ຂໍໂທດຂໍອະໄພເນາະ ຜູ້ໃດໃສ່ບາດແລ້ວ ຄັນເຫຼືອໃສ່ບາດກໍມາຕໍ່ຍອດກໍໄດ້ເດີ້ ເອົາໂມມາທານກໍໄດ້. ມີແມ່ອອກ ແມ່ພອນ ເພິ່ນມາຕໍ່ຍອດຄັ້ງສຸດທ້າຍປີນີ້ 50,000 ກີບ. ໃຫ້ເປັນບຸນເປັນກຸສົນ ເພິ່ນໄດ້ມາສ້າງບ່ອນລ້າງຖ້ວຍ ຕໍ່ຍອດບ່ອນລ້າງຖ້ວຍ ໃຫ້ຢູ່ດີມີແຮງ ສຸກໃຈ ສຸກໃຈ ສຸກ ມານຮ້າຍຢ່າມາບຽດ ໃຫ້ຢູ່ດີມີແຮງ ສຸຂັງພະລັງໝັ້ນຍືນ ໝັ້ນຍືນເດີ ສາທຸ. ໃສ່ບາດແລ້ວກໍຢ່າພ້າວເມືອເດີ ມື້ນີ້ກໍສະຫຼະແລ້ວ 15 ຄ່ຳເດືອນ 8 ຄື 15 ຄ່ຳເດືອນ 8 ຈຳພັນສາ ສະນັ້ນຂໍໃຫ້ໄດ້ຢາດນ້ຳ ຮັບພອນຢາດນ້ຳກັນເດີ ຈະເມືອເດີ ຢ່າວ່າ ໂອ້ຍ ຈະເຊົາ ຄືບອກແມ່ກໍເມືອແລ້ວ ມັນວ່ານັ້ນແຫຼະ ທີ່ເຮົາທານນີ້ແຫຼະ ເຮົາຕາຍໄປ ຢ່າເວົ້າ ຢ່າປະໝາດ ໃນໂລກນີ້ ມີຕາຍແລ້ວບໍ່ມີເກີດ ແຕ່ຕົນໂຕຂອງເຮົານີ້ຕາຍ ປຽບທຽບສ່ຳກັບຂອນໄມ້ ໃນເມື່ອຕາຍໄປແລ້ວ ເຂົາຊິຫາມ ເຂົາຊິແບກ ເຂົາຊິຕັດ ບັນຍາກາດທີ່ອອກຕົນຍາດໂຍມທີ່ກຳລັງລຽນກັນເຂົ້າມາໃສ່ບາດພີ່ນ້ອງ. ແຕ່ວິນຍານຂອງເຮົານັ້ນ ທຳກຳອັນໃດກໍໄດ້ອັນນັ້ນເດີ ຄັນເຮົາທຳບາບກໍໄດ້ບາບ ຄັນເຮົາທຳບຸນກໍໄດ້ບຸນ ວິນຍານຂອງເຮົານັ້ນມີແທ້ ການປ້ອງເວົ້າຕົງໆ ມັນມີແທ້ ຄັນຜູ້ໃດບໍ່ມີຫັ້ນນະ ບໍ່ມີວິນຍານຫັ້ນນະ ນອນຫຼັບ ນອນຫຼັບກໍຄືກັບບໍ່ຝັນ. ຍິ້ມຢູ່ເດ້ ຈະຟັງ ຄົນທີ່ຝັນນະ ຮູ້ສຶກແຕ່ລະຄົນເກີດມາໃນໂລກນີ້ຕ້ອງມີຄວາມຝັນ ຍິ້ມໆ ຕ້ອງຝັນເຫັນນັ້ນຝັນເຫັນນີ້ ຝັນວ່າອີ່ພໍ່ມາຂໍບຸນນຳ ຝັນວ່າອີ່ເປັດມາຂໍບຸນນຳ ນີ້ ຖ້າບໍ່ຍິ້ມບໍ່ງາມໃດ໋. ນີ້ຖືວ່າອອກຕົນຍາດໂຍມກໍຖືວ່າຫຼາຍ ມາໃສ່ບາດບຸນເດືອນ 8 ເຂົ້າພັນສາ ໄປ ຍັງນັ່ງລໍຖ້າຢູ່ກໍມີ ຜູ້ໃສ່ແລ້ວ ແລ້ວກໍມີ ພີ້ ຫຼາຍເດ້ເນາະ ຫຼາຍບ້ານ ເດ້ ຫຼາຍໆ ເອົາຕາມລູກຕາມຫຼານແລ້ວນະ ຕາກ້ອງນີ້ກໍດີ. ໄປ ໄປ ຄວາມລະຍິ້ມງາມ ຂາດໄປແລ້ວເອີຍ ອິນນັ້ນເອງ ເອົາເງິນໄປກ່ອນ ມາ ມາ ຂໍຊິໄປກ່ອນ ໂຕມັນໃຫ້ລະເມົາຢາໄປນັ້ນ ໂຕຈະໄປຊົງ ເປັນໄດ້ຕາມໝູ່ລະນະ ໄລຟ໌ສົດ ໄລຟ໌ຮອນ. ເອົາ. ເອົາໄວ້ນີ້ໆເນາະລູກເນາະ. ມື້ໃດອີ່ຫຼ້າ? ດຽວມັນໄປເຂົ້າເດ້. ຮະ? ຢາກໃຫ້ແມ່ຖືເກີບ ແມ່ເພິ່ນຢາກປົດ. ຢູ່ໃສ່ບາດລະທຳມະດາປົກກະຕິນະປົດເກີບເນາະ ເພິ່ນປະຄຸມໃຫ້ຖືນີ້ກະ ຢ້ານເກີບແມ່ເສຍບໍ? ຮະ? ບໍ? ຢ້ານມັນເສຍບໍ? ມັນເຮ່ຍບໍ? ນີ້ ຂອບຄຸນຍາດໂຍມທີ່ວ່າເພິ່ນໃສ່ແລ້ວແລ້ວ ໃສ່ແລ້ວແລ້ວເນາະ ໃສ່ບາດແລ້ວລະ. ໂອ້ ແລ້ວແລ້ວ ເດ້ຮະ ບຸນກໍເຕັມກະໂອໜຶ່ງ. ນີ້ ມີບັນດາແມ່ອອກທີ່ເພິ່ນໃສ່ບາດແລ້ວແລ້ວ ນີ້ມານັ່ງເຕັມລໍຖ້າ. ແນວໃດດາວເຕັ້ນ ຄືມາບູດມາບຶງແທ້? ຍິ້ມແດ່ກວ່າ ເຂົ້າວັດເຂົ້າວາ. ປໍ ແລ້ວລະວະ? ອໍ ຍານແຕ່ນ ນີ້ ນີ້ກໍຕາທີ່ແມ່ອອກເພິ່ນບູຊາດ ວ່າໃສ່ບາດແລ້ວຮຽບຮ້ອຍ.